າດໂພດແລ້ວພີ່ນ້ອງ ຄົນມາທ່ຽວຫຼາຍໆ ພີ່ນ້ອງເນາະ. ອັນນີ້ເປັນທາງເຂົ້າເດີ ຍັງບໍ່ໄດ້ເຂົ້າໄປຂ້າງໃນເດີ. ສະບາຍດີພີ່ນ້ອງ ມື້ນີ້ມາພົບກັບຊ່ອງບ່າວດອນ Channel ອີກແລ້ວເດີ. ມື້ນີ້ບ່າວດອນຊິພາໄປທ່ຽວເນາະ ທາດໂພນເນາະພີ່ນ້ອງເນາະ. ຈະທາດໂພນພີ່ນ້ອງ ດຽວຊິພາໄປເລາະເບິ່ງ ທາດໂພນເຮົາ. ເປັນຈັ່ງໃດຈ້ອຍ? ຄົນມາທ່ຽວກໍຫຼາຍໆເດ້ພີ່ນ້ອງ ເປັນບ່ອນສັກສິດເດ້ ເພິ່ນແບບວ່າ ຕ້ອງການ ເຮົາຕ້ອງການຢາກໄດ້ອີ່ຫຍັງ ເຮົາກໍມາຂໍນຳເພິ່ນໄດ້ເນາະພີ່ນ້ອງເນາະ. ແຕ່ວ່າພີ່ສາວຂອງສາວຕຸກນະ ເພິ່ນຢາກໄດ້ລູກເນາະພີ່ນ້ອງ ເພິ່ນຈະເລາະ ເພິ່ນຈະມາຂໍລູກເນາະພີ່ນ້ອງເນາະ. ນີ້ແດດ ມັນແດດ ເພິ່ນກຳລັງກໍ່ສ້າງ. ບູຊາ ບູຊາເນາະ ແລ້ວກະຊື້ນ້ຳຂີ້ໝິ່ນ ລັດຂອງເດີແມ່ເດີ ສົ່ງຜ້າເນາະ ສົ່ງຜ້າ. ເອົາ ພີ່ນ້ອງເຮົາມາຈາກທາງໃກ້ທາງໄກ ມາທາງໃດກໍແລ້ວແຕ່ ມາຮອດມາເຖິງແລ້ວ ບໍ່ມີດອກໄມ້ທູບທຽນ ບໍ່ມີດອກ ນ້ຳອົບນ້ຳຫອມ ລາວເພິ່ນວ່າ ຂໍພອນວັດເກົ້າວັດ 10 ວັດ ກໍວ່າກັນໄປເດີພີ່ນ້ອງເນາະ. ເປັນແນວໃດລູກ? ເພື່ອບຸນເພື່ອກຸສົນ ຢາກແມ່ ໃຫ້ເຂົາດູ ໄປທາງໃດ? ໄປທາງເຈ້ ເຈ້ນະ ຂຶ້ນໄປ ໄປໄຫວ້ພະ ໄປແມ່ ໝ່ອງນີ້ບ່ອນເພິ່ນບາ ບ່ອນເພິ່ນມາຂໍພອນບໍ? ເອົາເລີຍ ປະ ທຸກຢ່າງ ເຮົາມາໄຕ້ທູບກ່ອນເນາະພີ່ນ້ອງເນາະ ໄຕ້ທູບເອົາໄປບູຊາພະທາດໂພນ. ຈ້າ ຈ້າ ແດດພີ່ນ້ອງເອີຍ ມາຂໍພອນພະທາດໂພນ. ນີ້ແມ່ຈຸດທູບກ່ອນ ເຫັນບໍ່? ດຽວຫາເຂົ້າຫາກັນ ເນາະ ດຽວເຮົາເຂົ້າໄປໄຫວ້ພະກັນ. ໄປ ໄປກັນເລີຍ. ເຮົາຕ້ອງຍ່າງອ້ອມໂບດກ່ອນເນາະພີ່ນ້ອງເນາະ ຈັ່ງມາບູຊາເພິ່ນ ສາມ ສາມລອບ ສາມລອບເນາະພີ່ນ້ອງ. ບູຊາພະໂພນ ຍ່າງອ້ອມພະທາດໂພນສາມລອບ. ຄົນໜ້ອຍກໍແດດ. ລອບທີສອງພີ່ນ້ອງ. ຄົນໜ້ອຍກໍແດດພີ່ນ້ອງ ຄົນໜ້ອຍ ແດດເດ້. ໄປທາງເຮັດດິ ເສື້ອຂອງ ຮອບສຸດທ້າຍລະ ຍັງໄວໆ ເຂົາກໍແດດ. ໄປ ຮອບທີສາມ ຮອບທີສາມແລ້ວ. ສາວຕຸກບໍ່ຄ່ອຍໄດ້ມາເດີພີ່ນ້ອງ ມັນໄກເນາະພີ່ນ້ອງເນາະ. ສາວຕຸກຈະມາເປັນຊ່ວງເທດສະການ ແບບວ່າເປັນພີ່ສາວ ຫຼືວ່າພີ່ໆນ້ອງໆມາຈາກປະເທດໄທ ແລ້ວເພິ່ນພາມາທ່ຽວ ຈັ່ງໄດ້ໄປເນາະພີ່ນ້ອງເນາະ. ໂອ້ຍ ແດດຄັກແດດແນ່. ຄົບແລ້ວພີ່ນ້ອງ ໄຫວ້ບາດທີນີ້ ສາມລອບແລ້ວ. ພໍແລ້ວ ໄປໄຫວ້. ບໍ່ ບໍ່ແມ່ນ ພີ່ ພີ່. ຄົນກໍຫຼາຍຫຼາຍພີ່ນ້ອງເອີຍ ເຂົາເຈົ້າມາ ມາແຕ່ຕ່າງປະເທດກໍມີເນາະ ມາຫຼາຍ ມາແຕ່ປະເທດໄທກໍມີເດ້. ມີຫຼາຍປະເທດເຂົາເຈົ້າມັກມາທ່ຽວເນາະພີ່ນ້ອງເນາະ. ຢູ່ນີ້ນີ້ຄືເປັນແບບເປັນພະເກົ່າແກ່ ຄ້າຍໆແບບພະທີ່ເພິ່ນຂຸດໄດ້ ເປັນຄ້າຍໆແບບພະທີ່ເພິ່ນຂຸດໄດ້ບໍ່ ເອົາມາໃສ່. ແມ່ນ ອັນນີ້ ເອີ ພະເກົ່າແກ່. ເອົາຫົດໄປໃຫ້ຮອດດີ. ເຂົ້າໄປໄດ້ ເຂົ້າໄປໄດ້. ໂອ້ຍ ໃຫ້ຮ່ຳລວຍເນາະ ດີເນາະ. ບ່ອນເພິ່ນມາຂໍພອນ ແລ້ວກະມາແກ້ບາເນາະພີ່ນ້ອງ ຕົວບ່ອນນີ້ ຄົນກະຫຼາຍ. ໃຜຕ້ອງການມາຂໍພອນກະມາຂໍຢູ່ນີ້ເດີ. ຖ່າຍບໍ່ຮູບ ໃຫ້ເຂົາເຈົ້າຖ່າຍຮູບ ຕິດຝາບໍ່? ຮູບ ຮູບ ເອົາ ກໍໄປເອີ້ນມາທາງແມ່ໃຫຍ່ ທາງເອມมี่. ເອົາ ເຂົາພາກັນເມືອໂລດລະບັດນີ້. ເຂົາພາກັນເມືອໂລດລະບໍ່? ຈັກເດີ ໂທເອົາເອມมี่ເດີ ມັນບໍ່ໄດ້ມີເນັດ. ອັນນີ້ແຫຼະພີ່ນ້ອງ ວັດພະທາດໂປນນີ້ເນາະ ເປັນວັດທີ່ສັກສິດ ວັດເກົ່າວັດແກ່ແຕ່ສະໄໝໂບລານເດີ ພະທາດໂປນ ສະໄໝໂບລານເລີຍພີ່ນ້ອງ. ມາເດີພີ່ນ້ອງ ມາທ່ຽວວັດທາດໂປນນຳກັນເດີ. ຄົນກໍມາແບບຫຼາຍເລີຍເນາະພີ່ນ້ອງເນາະ. ນັ່ງຢູ່ຫັ້ນແຫຼະ ນັ່ງຖ້າລູກໄປປ່ອຍປາ. ໄປຊັດໄປກ່ອນ. ຢູ່ຂ້າງນອກເພິ່ນກໍຈະມີຮ້ານຂາຍຂອງເນາະພີ່ນ້ອງເນາະ. ນີ້ ຢູ່ທາງນັ້ນຈະເປັນແບບພວກຂອງກິນເນາະພີ່ນ້ອງ ກັບເຂົ້າ. ເຮົາເຫັນແລ້ວ ເຫັນໄອຕິມແລ້ວ. ໄປ. ໂອ້ຍ ຄົນນ້ອຍມັກກໍໄດ້ ເຂົາກໍແລ່ນ. ເອົາໃໝ່ນະບໍ່ລູກ ເອົາໃໝ່ ເອົານົມຕຽມ ຮະ ກິນບໍ່ແມ່? ໄປ ໄປ. ແມ່ກິນບໍ່? ບໍ່ ແມ່ ນີ້ ກິນເຂົ້າກັນເນາະພີ່ນ້ອງ. ບອກລາວອີກແດ່ ບໍ່ໂດນ ເອົາເພີ່ມອີກແດ່ ຕຳບັກຫຸ່ງ ຕຳບັກຫຸ່ງແດ່ຄົກໜຶ່ງ. ເອົາ ຍາຍຫອມ ມາເຈົ້າ. ມາກິນເຂົ້າ ຍາຍຫອມ ຍາຍຫອມຫິວເຂົ້າແຕ່ເຊົ້າບໍ່ໄດ້ ຍາຍຫອມ. ມາກິນເຂົ້າພີ່ນ້ອງ ນີ້ແຊບໆ. ນ້ຳຫຍັງ ນ້ຳຫຍັງ? ກິນເຂົ້ານອກບ້ານເດ້ວັນນີ້ ຢາກນ້ຳນະ ຢູ່ພະທາດໂພນເດີ. ອັນນີ້ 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 ແຊບບໍ່ບ່າວດອນ? ບ່າວດອນເອີຍ ເວົ້າແດ່. ແຊບ ແຊບ. ມາແຊບໆນຳກັນພີ່ນ້ອງ ມີຕຳບັກຫຸ່ງ ປີ້ງປາ ໄກ່ເນາະພີ່ນ້ອງເນາະ. ເບິ່ງ ເບິ່ງ ພໍ່ເອົາໃຫ້. ນີ້ ນີ້ ບ່ວງນີ້.